ບາຍດີທຸກຄົນ, ມື້ນີ້ກໍຢູ່ຂ້ອຍເນາະ ເຈມນີໂນ ແລະ ມື້ນີ້ກໍຊິມາຣີວິວແນວໂກນໜວດຈາກແບຣນຟີລິບ. ເຮົາຈະມາເບິ່ງວ່າທາງໃນກ່ອງມີຫຍັງແດ່ເນາະ. ມາ let's go. ທາງໃນກ່ອງກໍຈະມີຕົວສາຍເນາະ ແລ້ວກໍຕົວເຄື່ອງ, ເຊິ່ງລຸ້ນນີ້ຕ້ອງໄດ້ສຽບເປັນລະບົບສຽບສາຍເນາະ, ບໍ່ແມ່ນລະບົບທີ່ວ່າສາກແບັດ, ຕ້ອງໄດ້ສຽບສາຍເພື່ອຈະໃຊ້ງານ. ແລ້ວເຮົາຈະມາທົດລອງໃຊ້ງານກັນວ່າຈະໃຊ້ດີຫຼືບໍ່ເນາະ. ມາ ນີ້ເນາະ, ເຮົາກໍຕໍ່ສາຍສຽບແລ້ວ ຈະມາທົດລອງກັນວ່າຈະເຂົ້າ ຈະໂກນໄດ້ແບບດີສ່ຳໃດ, ແຕ່ວ່າເຈວຈະໂກນໜວດເທິງແນ່ນອນເນາະ ເພາະວ່າຈົມມາແຕ່ສະໄໝຮຽນຊີ້ນະ. Let's go. ຫຍັບເຂົ້າມາໃກ້ໆ ມືນະ. ໂອເຄເນາະ, ຫຼັງຈາກເຈມໄດ້ທົດລອງໃຊ້ງານແລ້ວ ບອກໄດ້ເລີຍວ່າດີ ແລະກະຄົມແຮງເນາະ. ບອກເລີຍຜູ້ໃດທີ່ມັກແຖໜວດເປັນປະຈຳ ຄວນມີຕິດໂຕ ແລະມີຕິດບ້ານໄວ້. ແລະທີ່ສຳຄັນ ຖ້າໃຜສົນໃຈກໍຢ່າລືມເນາະ ຄລິກເຂົ້າທີ່ລິງໜ້າໂປຣໄຟເຟສບຸກຂອງທີເຈມ ແລະກະໃນຢູທູບເດີ. ຝາກແດ່ເດີ. ບາຍບາຍ.